ແລະຂ້ອຍຢາກເຕືອນເນາະ ບັກໂທນີ້ເນາະ ຖ້າວ່າເຈົ້າມັກບັກຂຽວກໍບໍ່ເປັນຫຍັງ ເພາະວ່າຄວາມຄິດຂອງເຈົ້າກັບບັກຂຽວມັນກໍບໍ່ແຕກຕ່າງກັນ ພຽງແຕ່ເຈົ້າບໍ່ຕ້ອງຂົ່ມຂູ່ ແລະບໍ່ຕ້ອງຕັກເຕືອນຄົນລາວທີ່ໄປທຳງານຢູ່ປະເທດໄທ ເພາະວ່າອິນຟູລາວທີ່ໄປທຳງານຢູ່ໄທ ເຂົາກໍຊິຮູ້ເອງ ສິ່ງໃດທີ່ຜິດ ສິ່ງໃດທີ່ຖືກ ເຂົາກໍມີການແຍກແຍະ ບໍ່ແມ່ນຄືເຈົ້າກັບບັກຂຽວ ຫວັງແຕ່ຢາກໄດ້ຍອດວິວ ຫວັງແຕ່ຢາກໄດ້ຍອດໄລ ເວົ້າມົ້ວຊົ່ວເລີຍ ບໍ່ຈັກຕ່ຳບໍ່ຈັກສູງ. ຄົນລາວບາງຄົນເຂົາເຂົ້າໃຈໃດ໋ ເຂົາເຮັດຄລິບອີ່ຫຍັງ ເຂົາເຮັດກະສ່ຳພໍດຳພໍດີ ເຂົາວິຈານກະບ່ອນໃດເໝາະ ບ່ອນໃດບໍ່ເໝາະ ເຂົາກໍມີການແຍກແຍະ ບໍ່ແມ່ນເຂົາຊິວິຈານມົ້ວຊົ່ວເລີຍ ຄືບັກຜູ້ນີ້ກັບບັກຂຽວເນາະ. ນີ້ບັກຂຽວລ່າສຸດນີ້ກໍຍັງອອກມາເວົ້າຕະຫຼອດພີ່ນ້ອງ ອອກມາວິຈານ ແລະອອກມາໂຈມຕີລັດຖະບານລາວ ແລະພາກລັດ. ເປັນຫຍັງບັກຂຽວຈຶ່ງເວົ້າແບບນີ້? ເພາະວ່າມີຄົນໜູນຫຼັງຂອງບັກຂຽວ ມັນກໍເວົ້າໄດ້ພີ່ນ້ອງ. ແຕ່ວ່າຂ້ອຍຢາກເຕືອນ ແລະຢາກຝາກເຖິງບັກຂຽວກັບບັກໂທນີ້ ຖ້າວ່າພວກເຈົ້າເລືອກທາງນີ້ ກະສຸດແລ້ວແຕ່ນ້ອງນຸ່ງ ບໍ່ວ່າກັນ ເລືອກໄປໂລດ ເພາະວ່າເສັ້ນທາງມັນມີຫຼາຍເສັ້ນ ແຕ່ພວກເຈົ້າບໍ່ເລືອກເດີນ ເດີນທາງແບບນີ້ກະເດີນໄປ ແຕ່ວ່າມື້ໃດພວກເຈົ້າສະດຸດ ພວກເຈົ້າກະຊິຄິດເອງ. ເປັນຫຍັງຈຶ່ງຄິດເອງ? ເພາະວ່າຄົນຕັກເຕືອນພວກເຈົ້າຫຼາຍຄົນເນາະ ພວກເຈົ້າກະຍັງບໍ່ເຊື່ອ. ບ່າວລາວໃຕ້ຈັດໜັກ ອິນຟູແຮງງານລາວຢູ່ໃນປະເທດໄທເນາະພີ່ນ້ອງເນາະ. ກາບສະບາຍດີ ແລະກະສະຫວັດດີພີ່ນ້ອງ. ໂອ້ໂຫ ເປັນຈັ່ງໃດເນາະພີ່ນ້ອງເນາະ ເບິ່ງແລ້ວເປັນຈັ່ງໃດເນາະ ກໍຄືເພິ່ນອອກມາເຕືອນເນາະ ເພິ່ນກໍບອກວ່າບັກຂຽວກັບບັກອີ່ຫຍັງ ອາໂພນີ້ຫຍັງປະມານນີ້ແຫຼະເນາະພີ່ນ້ອງເນາະ. ຂໍອະໄພທີ່ເອີ່ຍເຖິງເນາະພີ່ນ້ອງເນາະ ກໍຄືເພິ່ນອອກມາເວົ້າເນາະ ປະຕຳໜິເນາະ ກໍຄືລາວບອກວ່າສອງຄົນນີ້ເນາະ ເວົ້າ ຫຼືວ່າຕໍ່ຕ້ານປະເທດລາວເນາະພີ່ນ້ອງເນາະ ຕໍ່ຕ້ານປະເທດລາວ ເນື່ອງຈາກວ່າເວົ້າບັນຫາເຫດບ້ານການເມືອງຫຍັງຢູ່ບ້ານເຮົານີ້ແຫຼະເນາະພີ່ນ້ອງ. ຊ່ວງຫຼັງໆນີ້ກໍຈະເຫັນລາຄານ້ຳມັນນັ້ນແຫຼະເນາະ ກໍເລີຍມີຄົນອອກມາເວົ້າຫຼາຍແຮງເນາະພີ່ນ້ອງເນາະ. ແລະເປັນຫຍັງຈຶ່ງວ່າລາວມາຕອບໂຕ້ເນາະ ກໍຄືເນື່ອງຈາກວ່າອາໂພນີ້ໜ້າຈະເຕືອນຄົນລາວທີ່ໄປດ່າ ຫຼືວ່າເຕືອນຄົນລາວ ຫຼືວ່າແຮງງານລາວໃນໄທນີ້ທີ່ໄປດ່າຄົນທີ່ຊື່ຂຽວເນາະພີ່ນ້ອງເນາະ ຄົນທີ່ຊື່ຂຽວກຳລັງດັງຫັ້ນແຫຼະເນາະ. ກໍຄືຫຼາຍແຮງເນາະພີ່ນ້ອງເນາະ ບາງຄົນກໍຢາກຈະໄປທຳຮ້າຍຮ່າງກາຍ ບາງຄົນກໍຂູ່ຂ້າ ບາງຄົນກໍຂູ່ທີ່ຈະຕີ ບາງຄົນກໍຖາມຫາວ່າຢູ່ໃສ ບາງຄົນກໍບອກວ່າຮູ້ແລ້ວບ່ອນມັນເຮັດງານອີ່ຫຍັງ ບາງຄົນກໍບອກວ່າເຄີຍເຮັດງານກັບມັນແລ້ວ ເວົ້າຢູ່ຄົນດຽວກໍບໍ່ມີ ປະມານນີ້ເນາະພີ່ນ້ອງ. ເຫັນລາວເອົາໄປລົງຫັ້ນນະ ຄືບ່າວຂຽວລາວເອົາໄປລົງເອງຫັ້ນແຫຼະ. ກໍຄືມີຄົນຄົນໜຶ່ງເນາະ ອອກມາອ້າງວ່າເຄີຍຢູ່ກັບລາວ ແລະເຄີຍນອນກັບລາວປະມານສອງຄືນ ຫຼື 2-3 ວັນນີ້ແຫຼະເນາະພີ່ນ້ອງ. ແລະເຫັນລາວເນາະ ດຶກໆດື່ນໆ ທ່ຽງຄືນນີ້ຍັງອອກມາເວົ້າກັບຕຸກກະຕາ ປະມານນີ້ນະ. ໂອ້ໂຫເນາະພີ່ນ້ອງເນາະ ກໍຄືທີ່ເຂົາເອົາມາເຕືອນແຮງງານລາວເນາະພີ່ນ້ອງເນາະ ກໍຄືບໍ່ວ່າຈະເປັນຄົນລາວທີ່ຢູ່ໃນປະເທດໄທນີ້ແຫຼະເນາະພີ່ນ້ອງ ຫຼືວ່າແຮງງານລາວໃນໄທນີ້ແຫຼະ ທີ່ໄປດ່າລາວ ທີ່ໄປຂົ່ມຂູ່ລາວເນາະ ກໍເລີຍເຂົາໄປເຕືອນເນາະພີ່ນ້ອງ ເນື່ອງຈາກວ່າບໍ່ຢາກໃຫ້ເດືອດຮ້ອນເນາະພີ່ນ້ອງ. ເປັນຫຍັງຈຶ່ງວ່າບໍ່ຢາກໃຫ້ເດືອດຮ້ອນ ກໍຄືມາຢູ່ໃນປະເທດໄທ ມາທຳງານຫາເງິນເນາະພີ່ນ້ອງ ມາທຳງານຫາເງິນ ແຕ່ວ່າຢາກຂູ່ຕີຄົນນັ້ນ ຢາກຂູ່ຕີຄົນນີ້ເນາະພີ່ນ້ອງ ຢາກຂູ່ຂ້າຄົນນັ້ນຂ້າຄົນນີ້ ເຊິ່ງມັນຜິດກົດໝາຍເນາະພີ່ນ້ອງເນາະ ບໍ່ວ່າຢູ່ປະເທດໃດເນາະ. ແຕ່ຖ້າເຈົ້າທຳຮ້າຍຮ່າງກາຍເຂົາຢູ່ປະເທດໄທ ເຂົາກໍສາມາດແຈ້ງຄວາມເຈົ້າໃນປະເທດໄທໄດ້ເນາະພີ່ນ້ອງເນາະ. ກໍເລີຍເຂົາມາເຕືອນເນາະ ເຕືອນ ແລະອີກຢ່າງກໍຄື ໃນອະນາຄົດຖ້າປະເທດໄທເຂົາຢາກປາບປາມເນາະພີ່ນ້ອງ ເນື່ອງຈາກວ່າບາງຄົນກໍບອກວ່າ ຖ້າມັກໃນການບໍລິຫານແບບປະເທດລາວ ຄືບໍ່ຢູ່ປະເທດລາວ ຄືມາເຮັດວຽກຢູ່ປະເທດໄທ ເປັນຫຍັງຄືບໍ່ເຮັດງານຢູ່ປະເທດລາວ ຄັນວ່າມັກລະບອບແບບນີ້ ມັກໃນການອີ່ຫຍັງ ເອີ້ນວ່າມັກໃນການພັດທະນາແບບລາວໆເຮົາ ຄືໄປຢູ່ປະເທດໄທ ເປັນຫຍັງຄືບໍ່ຢູ່ປະເທດລາວ. ອັນນີ້ກໍຈາກຄຳຖາມທີ່ ຈາກຄຳເວົ້າຂອງເຂົາບ່າວຂຽວຫັ້ນນະ ທີ່ເວົ້າອອກມາ ລາວເວົ້າຫັ້ນນະ ຂ້ອຍກໍຟັງຢູ່ເນາະພີ່ນ້ອງເນາະ ແຕ່ກໍຈື່ບໍ່ໄດ້ໝົດນະພີ່ນ້ອງເນາະ ແຕ່ກໍຈື່ເປັນບາງຄຳບາງຄາວເນາະ. ເພິ່ນກໍບອກວ່າຖ້າມັກໃນການບໍລິຫານແບບປະເທດລາວ ແລະ ມັກໃຫ້ເງິນເດືອນທີ່ມັນຕ່ຳຕ້ອຍເນາະ ນ້ອຍນິດເນາະພີ່ນ້ອງ. ຄືບໍ່ຢູ່ເຮັດງານໃນປະເທດລາວ ເປັນຫຍັງຈຶ່ງວ່າມາເຮັດງານໃນປະເທດໄທເນາະ? ເພາະມາເຮັດງານໃນປະເທດໄທແລ້ວ ປະເທດໄທມີສິດເສລີພາບໃນການເວົ້າການວ່າເນາະ ໃນການດ່າລັດຖະບານ. ແຕ່ວ່າຢູ່ປະເທດລາວເຮົາ ຄົນລາວທີ່ອອກມາວິພາກວິຈານທາງລັດຖະບານ ຄົນລາວເຮົາຈະບໍ່ພໍໃຈເນາະ ເກີດອາການຮັກຊາດ ແລະ ໄປດ່າຄົນທີ່ຊື່ຂຽວ. ໃຜກໍຢ່າທີ່ເຫັນທີ່ໄປດ່າປະເທດລາວເນາະ ກໍບໍ່ຊິຊາເນາະພີ່ນ້ອງ. ບາງຄົນເຂົາກໍບອກວ່າດູຖູກປະເທດຕົວເອງ ອີ່ຫຍັງປະມານນີ້ເນາະພີ່ນ້ອງເນາະ. ກໍຄືຕອນນັ້ນກໍເປັນຂ່າວດັງວ່າ ຄົນທີ່ຊື່ຂຽວນີ້ດູຖູກປະເທດຕົວເອງ ເນື່ອງຈາກວ່າມາເຮັດງານໃນປະເທດໄທແລ້ວ ແບບວ່າດ້ອຍຄ່າປະເທດຕົວເອງ ໄປດູຖູກປະເທດຕົວເອງ ເຊິ່ງມັນກໍ ຖາມວ່າຂະໜາດນັ້ນບໍ່? ບາງຄຳກໍພໍມີຢູ່ ແຕ່ວ່າມັນກໍເປັນເລື່ອງປົກກະຕິເນາະພີ່ນ້ອງ ໃນການເວົ້າເນາະ. ແຕ່ບາງຄົນ ຄົນລາວ ຄົນສ່ວນຫຼາຍເຂົາກໍຈະບໍ່ມັກພີ່ນ້ອງ ຈະບໍ່ມັກໃຫ້ວິພາກວິຈານ ຈະບໍ່ມັກໃຫ້ເວົ້າກ່ຽວກັບສິ່ງທີ່ບໍ່ດີໃນປະເທດລາວເນາະ ປະມານນີ້ແຫຼະເນາະພີ່ນ້ອງເນາະ. ກໍຄືເລີຍເກີດກະແສດຣາມາເນາະພີ່ນ້ອງ ເກີດກະແສດຣາມາ ກໍຄື ແຕ່ລາວກໍບໍ່ໄດ້ມາເຮັດງານໃນປະເທດໄທເດ້ ຄືບ່າວລາວໃຕ້ຫັ້ນນະ ປະມານນີ້. ແຕ່ລາວກໍອອກໄປຕອບໂຕ້ຜູ້ໃດທີ່ແບບວ່າເຫັນຕ່າງ ຫຼືຜູ້ໃດທີ່ເຮັດຄລິບເຫັນດ້ວຍກັບຄົນຊື່ຂຽວເນາະ ກໍຈະມີກະແສທີ່ໂດນດ່າ ບໍ່ວ່າຊິຊະພີ່ນ້ອງ ໂດນດ່າ ໂດນຂູ່ທີ່ຈະທຳຮ້າຍ ໂດນຂູ່ຂ້າເນາະພີ່ນ້ອງເນາະ ປະມານນີ້ນະ. ກໍຄືຜູ້ໃດທີ່ເຫັນຕ່າງຈາກ ຫຍັງເອີ້ນວ່າ ຜູ້ໃດທີ່ເຫັນຕ່າງ ແບບຜູ້ໃດທີ່ວິຈານ ບໍ່ວ່າຊິຊະ ເຫັນຕ່າງ ໃຜທີ່ວິຈານປະເທດລາວ ກໍຄືຈະມັກຈະໂດນແບບນີ້ ປະມານນີ້ນະພີ່ນ້ອງເນາະ ປະມານນີ້ແຫຼະເນາະ. ຄືຊິບໍ່ມີຫຍັງຊິເວົ້າຕໍ່ແລ້ວເນາະ ກໍຄື ກໍເຫັນຫຼາຍໆຄົນນັ້ນແຫຼະເນາະ ໄປດ່າເນາະ ແລ້ວກໍມາເຕືອນຄົນລາວເນາະພີ່ນ້ອງ ກໍຄືມາເຕືອນຄົນລາວ. ກໍຄື ອັນນີ້ອ້າງຈາກຄຳເວົ້າຂອງບ່າວລາວໃຕ້ເນາະ ວ່າລາວບອກວ່າ ເຈົ້າບໍ່ຕ້ອງມາເຕືອນຄົນລາວໃນປະເທດໄທເນາະ ເຂົາຮູ້ ເຂົາເຫັນ ເຂົາຄິດ ເຂົາວິເຄາະ ລາວວ່າເນາະ ເຂົາຄິດແລ້ວເຂົາວິເຄາະ ເຂົາຮູ້ວ່າອີ່ຫຍັງຖືກ ອີ່ຫຍັງບໍ່ຖືກເນາະ ບໍ່ແມ່ນວ່າຊິດ່າໄປໝົດເລີຍ ອີ່ຫຍັງ. ອັນນີ້ຈາກຄຳເວົ້າຂອງບ່າວລາວໃຕ້ເນາະ ບໍ່ແມ່ນວ່າຊິດ່າໄປເລີຍ ບໍ່ແມ່ນບໍ່ຮູ້ຜູ້ໃຫຍ່ຜູ້ນ້ອຍ ອີ່ຫຍັງປະມານນີ້ຫັ້ນນະ ຈາກບ່າວລາວໃຕ້ລາວເວົ້າຫັ້ນນະພີ່ນ້ອງ ປະມານນີ້ນະ. ພີ່ນ້ອງຄິດເຫັນວ່າຈັ່ງໃດເນາະ? ກໍຄືທັງສອງຝ່າຍເນາະພີ່ນ້ອງເນາະ. ລ່າສຸດນີ້ເຮົາກໍຊິເຫັນ ເມື່ອກ່ອນນີ້ຈະບໍ່ຄ່ອຍເຫັນຄົນທີ່ອອກມາປົກປ້ອງ ຫຼືວ່າດ່າກັບເນາະ ກໍຄືມາຕອບໂຕ້ທາງອິນຟູລາວເນາະ. ປັດຈຸບັນນີ້ເຮົາຈະເຫັນແລ້ວ ເມື່ອກ່ອນຈະເຫັນແຕ່ຄົນລາວໃນເຮັດງານໃນປະເທດໄທຈະອອກມາເວົ້າ ອອກມາໃຊ້ສຽງເນາະພີ່ນ້ອງເນາະ ອອກມາເຮັດຄລິບເນາະ. ແຕ່ປັດຈຸບັນນີ້ຈະເຫັນສອງຝ່າຍແລ້ວເນາະ ມີທັງອິນຟູທີ່ມາເຮັດງານໃນປະເທດໄທ ແລະກໍມີທັງອິນຟູທີ່ຢູ່ໃນປະເທດລາວທີ່ຄອຍຕອບໂຕ້ໃຫ້ກັບທາງປະເທດລາວເນາະພີ່ນ້ອງ ຄອຍຕອບໂຕ້ໃຫ້ກັບທາງປະເທດລາວ ທີ່ຄົນລາວທີ່ມາວິພາກວິຈານໃຫ້ກັບປະເທດລາວນະ ກໍເລີຍຈະມີການສອງກຸ່ມສອງຝ່າຍ ວ່າຊີ້ຊະພີ່ນ້ອງ. ເມື່ອກ່ອນຈະບໍ່ຄ່ອຍເຫັນຫຼາຍປານນີ້ເນາະພີ່ນ້ອງ ປັດຈຸບັນນີ້ຈະເຫັນຫຼາຍແລ້ວ ຫຼາຍພໍສົມຄວນເນາະພີ່ນ້ອງ. ໂອເຄເນາະພີ່ນ້ອງເນາະ ຄລິບນີ້ກໍຊິຈົບປະມານນີ້ ກ່ຽວກັບຄົນທີ່ຊື່ຂຽວເນາະພີ່ນ້ອງເນາະ ກໍຄືປະມານນີ້ເນາະພີ່ນ້ອງເນາະ. ໂອເຄເນາະ ຖ້າມັກກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ເດີພີ່ນ້ອງເດີ. ເຮັດຄລິບກໍອາດຈະເວົ້າຜິດແດ່ຖືກແດ່ເນາະພີ່ນ້ອງ ເນື່ອງຈາກວ່າໃຊ້ຄວາມຈຳເອົາ ແລ້ວກໍມາເວົ້ານະພີ່ນ້ອງ. ເຮົາເບິ່ງຈາກຄລິບ ແລ້ວກໍເຮົາມາເວົ້າ ເນື່ອງຈາກວ່າມີໂທລະສັບເຄື່ອງດຽວ ເຮົາຈະມາເບິ່ງ ແລ້ວກໍເຮົາຈະມາເວົ້າມາຕອບ ມັນກໍບໍ່ໄດ້ນະພີ່ນ້ອງ. ເພາະສະນັ້ນແລ້ວເຮົາກໍໃຊ້ຄວາມຈຳເຮົາ ແລ້ວກໍມາເວົ້າ ອາດຈະຖືກແດ່ບໍ່ຖືກແດ່ ກໍຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບຂ້ອຍເນາະ. ຂອບໃຈຫຼາຍໆພີ່ນ້ອງ ແລ້ວກໍຂອບຄຸນທຸກໆຄົນພີ່ນ້ອງເນາະ. ສະຫວັດດີ ສະບາຍດີພີ່ນ້ອງ.